ສະບາຍດີທຸກຄົນ, ມື້ນີ້ເຮົາກໍມາຖ່າຍຄລິບໝາກພ້າວເນາະ, ໝາກພ້າວຫອມເນາະ. ນີ້ກໍບັນຍາກາດຂອງສວນເນາະ, ເຫັນບໍ່? ຮູ້ສຶກວ່າອຸດົມສົມບູນຫຼາຍເນາະ. ບັນຍາກາດ ໄປ ໄປ ແມວ ແມວ ໄປ ໄປ. ບັນຍາກາດຂອງສວນເນາະ, ເບື້ອງຫຼັງຂອງສວນເນາະ, ມີຕົ້ນໄມ້ຕົ້ນຕໍ ມີໝາກມ່ວງ ແລະກະໝາກສີດາກໍມີເນາະ, ແລະກະໝາກມີ ໝາກພ້າວເນາະ, ໝາກພ້າວຫອມພີ່ນ້ອງ, ໝາກພ້າວຫອມນີ້ ໂອ້ຍ ຫອມອີ່ຫຼີເນາະ. ນີ້ໝາກມີກໍມີເນາະ, ພາພີ່ນ້ອງມາເບິ່ງເນາະ, ເຫັນບໍ່? ຍັງບໍ່ທັນໄດ້ສຸກນີ້ ຫາກະປະມານເດືອນໜຶ່ງເນາະ ຕັ້ງແຕ່ອັນເພິ່ນໝາກເນາະ. ບັນຍາກາດຂອງສວນເດີ, ອາກາດເຢັນໆເນາະ. ຢ່າລືມຕິດຕາມຄລິບຕໍ່ໄປເນາະ, ຢ່າລືມຢ່າພາດ ເພື່ອຂໍ້ມູນດີໆໃຫ້ກັບພີ່ນ້ອງທຸກຄົນເນາະ. ສວນກ້ວຍ ບັນຍາກາດເຢັນໆຕອນເຊົ້າຂອງມື້ນີ້ເນາະ. ຢ່າລືມຕິດຕາມຄລິບຕໍ່ໄປ, ກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈ.